ມາຜູກແຂນວັນເກີດຫຼານສາວພີ່ນ້ອງ ນີ້ຈັດໄປ ມີບັນດາ ມີແຕ່ເດັກໆ ແລ້ວກະຄົນເຖົ້າຄົນແກ່ພີ່ນ້ອງ ໄວລຸ້ນທັງຫຼາຍ ເພິ່ນຈະມາເອີ້ນເກົ້າເອີ້ນຂວັນໃຫ້ອາຍຸໝັ້ນຂວັນຍືນ ຮອດຂວບວັນເກີດເພິ່ນຈະໄດ້ເຮັດເດີພີ່ນ້ອງເດີ. ນີ້ແຫຼະ ໃນງານວັນເກີດຂອງບ້ານນອກເຮົາກໍບໍ່ມີຫຍັງຫຼາຍ ປະມານນີ້ພີ່ນ້ອງ ນີ້ເດ້. ເພິ່ນຈະໄດ້ຈັດແບບເປັນພິທີແບບຍິ່ງໃຫຍ່ ບໍ່ໄດ້ຍິ່ງໃຫຍ່ພໍໄປພໍມາພີ່ນ້ອງ ນີ້ ອັນຢູ່ອັນກິນ ຈັກໜ້ອຍກໍຊິແຕ່ງພາເຂົ້າອອກມາພີ່ນ້ອງ ຜູກແຂນໃກ້ຊິສຳເລັດແລ້ວນີ້ ມີເຄັກມີຫຍັງໃຫ້ເດັກນ້ອຍຮັບປະທານ. ກິນແລ້ວກໍຈະໄດ້ກັບບ້ານພີ່ນ້ອງ ພໍກິນກໍບໍ່ມີຫຍັງຫຼາຍ ມີເບຍໜຶ່ງລັງພີ່ນ້ອງ ມີເບຍ ບ່ອນແນວພໍກິນ ຍັງຈະແຕ່ງຂອງກິນພີ່ນ້ອງ ຖ້າເລີກພາຂວັນແລ້ວຈະແຕ່ງຂອງກິນອອກມາ ບັນດາເດັກໆກໍໂອ້ຫຼາຍເດ້ພີ່ນ້ອງເອີຍ ມາເອີ້ນເກົ້າເອີ້ນຂວັນ ແລ້ວກໍບັນດາຄົນເຖົ້າຄົນແກ່ ເພິ່ນກໍຈະມາເອີ້ນເກົ້າເອີ້ນຂວັນລູກຫຼານ ຮອດເຮືອນຮອດຊານແລ້ວມາຢູ່ນຳພໍ່ນຳແມ່ພີ່ນ້ອງ ໃຫ້ໃຫຍ່ມາກ້າສູງ ຮຽນໃຫ້ເກັ່ງ ເສັງໃຫ້ໄດ້ ແຕ່ນີ້ຕໍ່ໄປ. ໂຕນັ້ນກໍເຈົ້າຂອງວັນເກີດອີກອັນນັ້ນ ໂຕນ້ອຍໆອັນນັ້ນ ຜູ້ນ້ອຍໆນຸ່ງເສື້ອແດງນີ້ ເຈົ້າຂອງວັນເກີດອັນນັ້ນກໍໄດ້ ພີ່ນ້ອງ ແຕ່ວ່າບັນດາເດັກໆຫຼາຍຂະໜາດນີ້ ຜູ້ນ້ອຍກໍບໍ່ຮູ້ ຜູ້ຊີ້ຜູ້ຊາ ກິນຕະຫຼອດ ຈັບໄປຈັບບໍ່ຮູ້ຫຍັງ ນີ້ແຫຼະ ຕາມຮີດຄອງປະເພນີຂອງບ້ານນອກເຮົາ ຈະໄດ້ຈັດຂຶ້ນ. ຖ້າຮອດຂວບວັນເກີດເພິ່ນຈະໄດ້ເຮັດພີ່ນ້ອງ ຖ້າບໍ່ເຮັດຢ້ານເຈັບຢ້ານໄຂ້ ເພາະວ່າເຮົາບໍ່ເຮັດກໍບໍ່ໄດ້ ນີ້ ໄດ້ເຮັດໄປຕາມຮີດຄອງປະເພນີ ຄວາມເຊື່ອຂອງບຸກຄົນພີ່ນ້ອງເດີ. ນະ ປູກກໍໄດ້ວັນເກີດ ຕຽມຈະກິນແລ້ວນີ້ ແລ້ວເພິ່ນກໍໄດ້ກິນເຄັກພີ່ນ້ອງ. ຫຼວງຫຼາຍມີສຽງເພງພ້ອມ ສຽງຕູ້ເພິ່ນນະ. ຕຽມຈະແຕ່ງເຂົ້າກິນແລະຮັບປະທານອາຫານພີ່ນ້ອງ ເອົາປະມານນີ້ເດີ ຕິດຕາມ EP ຕໍ່ໄປພີ່ນ້ອງ.